ເອົາ ທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທໃສກໍແລ້ວແຕ່. ກະມື້ນີ້ກະທາສີກຳແພງວັດເນາະ ເຮັດວຽກຮ່ວມ ເພິ່ນຊິສະເຫຼີມສະຫຼອງຫໍແຈກພີ່ນ້ອງ ນີ້ ສະເຫຼີມສະຫຼອງຫໍແຈກເນາະ ເພິ່ນກໍເລີຍອະນາໄມວັດພີ່ນ້ອງ ທາສີກຳແພງ ເພິ່ນຊິສະເຫຼີມສະຫຼອງນີ້ ຫໍແຈກໃຫຍ່ ນີ້ພີ່ນ້ອງ ທາສີ ເພິ່ນຊິສະເຫຼີມນີ້ເນາະ ສະເຫຼີມສະຫຼອງຫໍແຈກຫຼັງໃໝ່ພີ່ນ້ອງ ກໍເລີຍອອກແຮງງານລວມເນາະ ທາສອກທາສີ ກຳພອກກຳແພງພີ່ນ້ອງ ນີ້ ກັບນີ້ເພິ່ນຊິຖວາຍ. ກໍຄິດວ່າເຈົ້າເມືອແລ້ວຍັງບໍ່? ເຈົ້າທາທາງນອກບໍ່? ເອີ ທາທາງນອກ ຍັງຫົກລັອກບໍ່ທັນແລ້ວ. ເອີ ຄືກັນແລ້ວນີ້ ນີ້ພີ່ນ້ອງ ເພິ່ນທາສີກຳແພງວັດເນາະ. ຂ້າງນີ້ທາແລ້ວລະ ເບື້ອງນີ້ແລ້ວ ຍັງຕໍ່ໄປນີ້ອີກເນາະ. ເຮັດວຽກລວມພີ່ນ້ອງ ນີ້ ເຕັມຄູບາອາຈານແດ່ເນາະ ແລ້ວກະອອກຕົນຍາດໂຍມມາຊ່ອຍກັນຫຼາຍ ປົກກະຕິກໍຫຼາຍກວ່ານີ້ເນາະ ແຕ່ວ່າເມືອນຳ ເມືອນຳ ນີ້ຍັງບໍ່ທັນເມືອ ນີ້ຍັງເຮັດຢູ່ ຍັງທາຢູ່ເນາະ. ຫຼາຍຄົນ ຄູບາອາຈານ ຕົວເນນ ແລ້ວກະເດັກໜຸ່ມເດັກນ້ອຍເນາະ ມາອອກແຮງງານນຳກັນ ທາສີຫໍແຈກ ເອີ ບໍ່ແມ່ນ ສີກຳແພງ ນີ້ກຳລັງທາ. ໂອ້ໂຫ ເອີ ເລັວບໍ່ຫາ. ທາງນີ້ແດ່ເນາະ ນີ້ກໍແມ່ນພໍ່ໃຫຍ່ສາລະວັດເນາະ ພໍ່ໃຫຍ່ສາລະວັດເພິ່ນນຳພາທາກຳແພງ. ນີ້ກໍຊິແມ່ນພີ່ນ້ອງ ທາ ກຳລັງທາບໍ່ທັນແລ້ວ ທາກຳພອກກຳແພງ ກະກຽມ. ທາທາງນີ້ ທາງນອກນີ້ຄືຊິບໍ່ທາດອກ ຂ້າງໃນນີ້ຮຽບຮ້ອຍແລ້ວ. ກົດໄລກົດແຊໃຫ້ເດີ ກົດໄລກໍໄດ້ ເອົາບຸນນຳກັນພີ່ນ້ອງເອີຍ ເຫັນແລ້ວກໍສັດ ເຫັນແລ້ວກໍນັ້ນເນາະ ນີ້ບໍ່ເຫັນດອກ ອັນນີ້ປິດປາກ ປິດໜ້າ. ໂອ້ ທາແລ້ວກໍງາມເດີ ບໍ່ທັນທາ ບໍ່ທັນງາມເນາະ. ນີ້ເດີ່ນວັດເພິ່ນພີ່ນ້ອງ ປະມານນີ້ເນາະ. ສີແພງ ເກັບພາບ ເອົາ ເບິ່ງຂ້າງນີ້. ຜູ້ໃຫຍ່ນີ້ຂະຫຍັນເດ້ ຂໍໂຕແລ້ວເນາະ ຂໍໂຕເມືອແລ້ວບາດ ນີ້ຖ່າຍຢູ່ເນາະ ຖ່າຍກຳແພງວັດ. ຕົວນັ້ນກຳລັງທາ ເອົາ ຈົບສ່ຳນີ້ກ່ອນ ພີ່ນ້ອງ ຂໍໂຕເນາະ. ຝາກກົດໄລກົດແຊ ສາທຸ ໄດ້ບຸນນຳກັນເດີເນາະ.